ກາງສະຫະພັນກຳມະບານລາວ ຈັດຂະບວນການຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນສ້າງຕັ້ງກຳມະກອນສາກົນຄົບຮອບ 139 ປີ. ວາງສີລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ, ພ້ອມກັບຂ່າວອື່ນໆອີກຈຳນວນໜຶ່ງທີ່ໜ້າສົນໃຈ. ຕິດຕາມໄດ້ກັບທີມຂ່າວໂທລະພາບແຫ່ງຊາດລາວລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳໃນມື້ນີ້ພົບກັບທ່ານຜູ້ຊົມ ວັນພະຫັດທີ 1 ພຶດສະພາ 2025 ກັບພວກເຮົາທັງສອງນຳສະເໜີຂ່າວ ຈິນດາ ສີພາລາ ພ້ອມດ້ວຍຂ້າພະເຈົ້າ ອານຸມາ ລັດທິດາ ແລະ ລ່າມພາສາມືໃນມື້ນີ້ຢູ່ກັບ ຕາມົນ ລາຊະວົງ ພ້ອມດ້ວຍ ຈອຍ ສົມວິຈິດ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວ ຂະແໜງພະລັງງານ ແລະ ບໍ່ແຮ່ ໄດ້ຈັດກິດຈະກຳສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ 2025 ຄົບຮອບ 139 ປີ. ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ, ທ່ານ ຄຳພູນ ສຸກອະລຸນ ປະທານຄະນະບໍລິຫານງານສະຫະພັນກຳມະບານລັດວິສາຫະກິດໄຟຟ້າລາວ, ຫົວໜ້າອະນຸກຳມະການເນື້ອໃນ, ພິທີການ, ຂະບວນການ ແລະ ຍ້ອງຍໍ ໄດ້ຮູ້ວ່າ ການຈັດງານແຂ່ງຂັນໃນຄັ້ງນີ້ແມ່ນເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ 2025 ຄົບຮອບ 139 ປີ. ເພື່ອເປັນການຮັດແໜ້ນຄວາມສາມັກຄີທັງພາຍໃນ ແລະ ພາຍນອກຂອງຂະແໜງການພະລັງງານ ແລະ ບໍ່ແຮ່. ງານແຂ່ງຂັນສີມືແຮງງານນີ້ ທັງເປັນເວທີໃນການແລກປ່ຽນບົດຮຽນດ້ານເຕັກນິກວິຊາການ ແລະ ການຄົ້ນຫາບຸກຄະລາກອນຜູ້ທີ່ມີບົດຮຽນ ເພື່ອເປັນການກໍ່ສ້າງ, ຊຸກຍູ້, ສົ່ງເສີມວຽກດີຄົນເດັ່ນຂອງການຈັດຕັ້ງຂອງພວກເຮົາ ໃຫ້ນັບມື້ນັບມີຄວາມເຂັ້ມແຂງຂຶ້ນ. ໃນໂອກາດວັນທີ 1 ພຶດສະພາ ປີ 2025 ໃກ້ຈະມາເຖິງນີ້, ຂ້າພະເຈົ້າກໍຂໍອວຍພອນໄຊອັນປະເສີດມາຍັງຄະນະພັກຄະນະນຳຂອງກະຊວງ ກໍຄືຂອງລັດວິສາຫະກິດໄຟຟ້າລາວ ແລະ ພາຍນອກພະນັກງານທັງໝົດທີ່ເຮັດວຽກຢູ່ໃນລັດວິສາຫະກິດໄຟຟ້າລາວ, ຈະແມ່ນຢູ່ທາງສຳນັກງານໃຫຍ່ ຫຼື ຈະແມ່ນຢູ່ທາງສາຂາແຂວງທົ່ວປະເທດ, ກໍຄືອ້າຍນ້ອງພະນັກງານທັງໝົດຢູ່ໃນທົ່ວປະເທດນີ້ແຫຼະເນາະ ທີ່ເຮັດໜ້າທີ່ການເມືອງ ຫຼືວ່າໜ້າທີ່ວິຊາສະເພາະຢູ່ໃນແຕ່ລະອົງກອນນັ້ນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ອາຍຸໝັ້ນຂວັນຍືນ ໃຫ້ສຳເລັດໜ້າທີ່ການງານຂອງທຸກທ່ານທີ່ປາດຖະໜາເນາະ. ແລ້ວກໍຂໍອວຍພອນໄຊມາຍັງທຸກທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ອາຍຸໝັ້ນຂວັນຍືນຕໍ່ໆໄປເນາະ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດຂອງເຮົາໃຫ້ຈະເລີນກ້າວໜ້າໄປເລື້ອຍໆເນາະ. ຂໍຂອບໃຈ. ພ້ອມນີ້, ຜູ້ເຂົ້າຮ່ວມການແຂ່ງຂັນດ້ານສີມືແຮງງານ ຍັງໄດ້ປະຕິບັດວຽກງານວິຊາສະເພາະຂະແໜງການໄຟຟ້າ ມີຫົກຫົວຂໍ້ ຄື ການນຳໃຊ້ບັນດານິຕິກຳ, ຂໍ້ກຳນົດ ແລະ ລະບຽບການຕ່າງໆ ທີ່ຕິດພັນກັບລະບົບຈຳໜ່າຍໄຟຟ້າ, ການກວດກາຫາຂໍ້ບົກຜ່ອງຂອງການຕິດຕັ້ງໝໍ້ນັບໄຟ, ການກວດກາປ້ອມໝໍ້ແປງຈຳໜ່າຍ, ການປ່ຽນຖ່າຍໜ່ວຍປ້ອງກັນການສັ່ນສະເທືອນຂອງສາຍໄຟຟ້າແຮງສູງ, ດ້ານນະວັດຕະກຳ ຫຼື ສິ່ງປະດິດທີ່ສ້າງສຳເລັດແລ້ວ, ການນຳສະເໜີແນວຄວາມຄິດ, ການປັບປຸງ ແລະ ແກ້ໄຂບັນຫາທີ່ເກີດຂຶ້ນໃນລະບົບໄຟຟ້າ. ເຈົ້າເນາະ, ຖືວ່າໃນນາມຂ້າພະເຈົ້າຕາງໜ້ານີ້ ຖືວ່າວັນກຳມະກອນນີ້ ກໍຂໍໃຫ້ກຳມະກອນທຸກພາກສ່ວນຢູ່ປະເທດລາວນີ້ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ປະສົບຜົນສຳເລັດໜ້າທີ່ວຽກງານຂອງທຸກປະການເນາະ. ເຈົ້າ. ກະໃນວັນກຳມະກອນໃນຄັ້ງນີ້ເນາະ ກະຂໍອວຍພອນໃຫ້ຄະນະກຳມະກອນ ອ້າຍນ້ອງທຸກຄົນ ຈົ່ງມີສຸຂະພາບແຂງແຮງ ເຂັ້ມແຂງເນາະ, ນຳພາວິຊາສະເພາະຂອງຕົນເອງໃຫ້ປະສົບຜົນສຳເລັດຕໍ່ໃນໜ້າທີ່ວຽກງານຂອງຕົນ. ການແຂ່ງຂັນແມ່ນໄດ້ຈັດຂຶ້ນມີຫຼາຍຫົວຂໍ້ ໂດຍໄດ້ເນັ້ນໜັກໃນຂົງເຂດພະລັງງານ, ສະເພາະໃນຂະແໜງການຄຸ້ມຄອງ ແລະ ບໍລິການສ້ອມແປງພະລັງງານໄຟຟ້າ. ພິເສດຍັງມີຫົວຂໍ້ສົ່ງເສີມການຄົ້ນຄິດທາງດ້ານນະວັດຕະກຳ ຫຼື ສິ່ງປະດິດສ້າງ ແລະ ການປັບປຸງແກ້ໄຂບັນຫາທີ່ເກີດຂຶ້ນເຂົ້າໃນການບໍລິຫານຈັດການຂອງໜ່ວຍງານ ແລະ ມີຫົວຂໍ້ປິ່ນອ້ອມຈຳນວນໜຶ່ງ. ພາຍໃນງານໄດ້ມີການເປີດໃຫ້ມີງານວາງສະແດງຜົນງານຜະລິດຕະພັນ ແລະ ສິນຄ້າດ້ານທຸລະກິດພະລັງງານ ແລະ ກິດຈະການທີ່ກ່ຽວຂ້ອງຂອງການຈັດຕັ້ງພາຍໃນຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ໃນມື້ວານນີ້ 30 ເມສາ 2025 ກະຊວງສາທາລະນະສຸກ ຮ່ວມກັບອົງການຢູນິເຊັຟ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີເປີດບົດລາຍງານການວິເຄາະບົດບາດຍິງຊາຍ ກັບການໃຫ້ວັກຊີນກັນພະຍາດຮອບປົກກະຕິ, ວັກຊີນປ້ອງກັນພະຍາດມະເຮັງປາກມົດລູກ ແລະ ວັກຊີນປ້ອງກັນພະຍາດໂຄວິດ-19. ພິທີເປີດບົດລາຍງານການວິເຄາະບົດບາດຍິງຊາຍກັບການໃຫ້ວັກຊີນພະຍາດຮອບປົກກະຕິ ໂດຍການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີຜູ້ຕາງໜ້າຈາກສະຖານທູດອົດສະຕຣາລີ, ອົງການຢູນິເຊັຟ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງຄວາມຄືບໜ້າຢ່າງຫຼວງຫຼາຍໃນວຽກງານສາທາລະນະສຸກ, ໂດຍສະເພາະໃນການສັກຢາວັກຊີນກັນພະຍາດ, ຊຶ່ງປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີອັດຕາການສັກວັກຊີນປ້ອງກັນພະຍາດມະເຮັງປາກມົດລູກ ຫຼື HPV ແລະ ໂຄວິດ-19 ສູງກວ່າຄ່າສະເລ່ຍໃນພາກພື້ນ, ມີອັດຕາການສັກວັກຊີນກັນພະຍາດມະເຮັງປາກມົດລູກສູງເຖິງ 95 ສ່ວນຮ້ອຍ ທຽບກັບຄ່າສະເລ່ຍຂອງພາກພື້ນ ເຊິ່ງຕົກຢູ່ 22.5 ສ່ວນຮ້ອຍ. ເຖິງຢ່າງໃດກໍຕາມ, ຜົນການຄົ້ນຄວ້າໃໝ່ຈາກອົງການຢູນິເຊັຟ ໄດ້ໃຫ້ຄຳແນະນຳວ່າ ຖ້າຈະຮັກສາຄວາມຄືບໜ້ານີ້ເອົາໄວ້, ຕ້ອງມີການສົ່ງເສີມສັກວັກຊີນກັນພະຍາດຕ່າງໆ ໄປພ້ອມໆກັນກັບການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ. ຜົນການຄົ້ນຄວ້າໃໝ່ທີ່ມີຊື່ວ່າ ການວິເຄາະບົດບາດຍິງຊາຍໃນແຜນງານການສັກວັກຊີນປ້ອງກັນພະຍາດຮອບປົກກະຕິ, ວັກຊີນປ້ອງກັນພະຍາດມະເຮັງປາກມົດລູກ ແລະ ໂຄວິດ-19 ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງໃຫ້ເຫັນວ່າ ຄວາມເຊື່ອຕ່າງໆທາງສັງຄົມ ແລະ ວັດທະນະທຳ, ຄວາມກົດດັນດ້ານເສດຖະກິດ ແລະ ຊ່ອງວ່າງໃນການເຂົ້າເຖິງຂໍ້ມູນການບໍລິການສຸຂະພາບນັ້ນ ເປັນອຸປະສັກຕໍ່ການເຂົ້າເຖິງວັກຊີນ, ໂດຍສະເພາະສຳລັບແມ່ຍິງ, ເດັກຍິງ ແລະ ຊຸມຊົນຊົນເຜົ່າ. ໂອກາດນີ້, ດຣ. ໄພວັນ ແກ້ວປະເສີດ ກໍໄດ້ກ່າວວ່າ, ກະຊວງສາທາລະນະສຸກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງໃຫ້ສັງຄົມລາວປອດໄພ, ປະຊາຊົນທຸກຄົນມີສຸຂະພາບແຂງແຮງ, ມີການເປັນຢູ່ທີ່ດີ ແລະ ສາມາດສົ່ງເສີມການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າ. ສະນັ້ນ, ກະຊວງສາທາລະນະສຸກຈຶ່ງລົງທຶນກ່ຽວກັບວຽກງານສົ່ງເສີມການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າ ໂດຍເປັນປັດໄຈພື້ນຖານທີ່ສຳຄັນໃນການມີຊີວິດທີ່ດີຂອງຄົນເຮົາ. ວັກຊີນຊ່ວຍໃຫ້ເດັກ ແລະ ຜູ້ໃຫຍ່ຫຼາຍລ້ານຄົນປອດໄພຈາກພະຍາດຮ້າຍແຮງທີ່ສາມາດສົ່ງຜົນເສຍຕໍ່ສຸຂະພາບ, ເຮັດໃຫ້ພິການ ແລະ ເສຍຊີວິດໄດ້. ທັງໝົດນີ້, ກະຊວງສາທາລະນະສຸກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຈຸດປະສົງສ້າງໃຫ້ສັງຄົມລາວປອດໄພ, ປະຊາຊົນທຸກຄົນມີສຸຂະພາບແຂງແຮງ, ມີການເປັນຢູ່ທີ່ດີ ແລະ ສາມາດສົ່ງເສີມການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າ. ໃນວັນທີ 30 ເມສາ 2025 ທີ່ນະຄອນຫຼວງວຽງຈັນ, ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ຈັດກອງປະຊຸມຜູ້ຖືຫຸ້ນສະໄໝສາມັນປະຈຳປີ 2024. ກອງປະຊຸມໂດຍພາຍໃຕ້ການເປັນປະທານຂອງປະລິນຍາເອກ ອາຄົມ ປະເສີດ ຮອງປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ, ມີຜູ້ຖືຫຸ້ນເຂົ້າຮ່ວມດ້ວຍຕົນເອງຈຳນວນ 43 ທ່ານ, ຜູ້ມອບສິດຈຳນວນ 231 ທ່ານ, ຊຶ່ງລວມຈຳນວນຫຸ້ນທັງໝົດທີ່ເຂົ້າຮ່ວມໃນກອງປະຊຸມເທົ່າກັບ 836 ລ້ານກວ່າຫຸ້ນ, ນັບທັງ 81 ລ້ານກວ່າຫຸ້ນຖືກມອບສິດ, ບັນລຸອັດຕາສ່ວນ 80.535 ສ່ວນຮ້ອຍຂອງຈຳນວນຫຸ້ນທັງໝົດ. ນອກຈາກນັ້ນ, ຍັງມີຜູ້ຕາງໜ້າຈາກທະນາຄານແຫ່ງ ສປປ ລາວ, ຕະຫຼາດຫຼັກຊັບລາວ ແລະ ຄະນະກຳມະການຄຸ້ມຄອງຫຼັກຊັບເຂົ້າຮ່ວມຕິດຕາມກອງປະຊຸມໃນຄັ້ງນີ້. ໃນກອງປະຊຸມໄດ້ພິຈາລະນາຫຼາຍບັນຫາທີ່ສຳຄັນ, ເປັນຕົ້ນແມ່ນຮັບຮອງເອົາບົດບັນທຶກກອງປະຊຸມຜູ້ຖືຫຸ້ນຂອງທະນາຄານການຄ້າຕ່າງປະເທດລາວມະຫາຊົນສະໄໝສາມັນປະຈຳປີ 2023, ຮັບຮອງເອົາບົດລາຍງານຜົນການດຳເນີນງານ ແລະ ເອກະສານລາຍງານການເງິນປະຈຳປີ 2024, ຮັບຮອງເອົາການຈັດສັນກຳໄລປະຈຳປີ 2024 ເຂົ້າຄັງສະສົມຕາມລະບຽບການ ແລະ ຮັບຮອງການຈ່າຍເງິນປັນຜົນ, ເຊິ່ງໃນປີ 2024 ມີກຳໄລສຸດທິ 449 ຕື້ກີບ, ເທົ່າກັບ 149 ສ່ວນຮ້ອຍຂອງແຜນການປີ. ກອງປະຊຸມມີມະຕິຈະເບີກຈ່າຍເງິນປັນຜົນໃຫ້ຜູ້ຖືຫຸ້ນໃນອັດຕາ 100 ກີບຕໍ່ຫຸ້ນ, ໂດຍກຳນົດວັນທີ 14 ພຶດສະພາ 2025 ເປັນມື້ເບີກຈ່າຍເງິນປັນຜົນ. ຮັບຮອງເອົາຜົນການປີ 2025 ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ, ເຊິ່ງໄດ້ວາງຄາດໝາຍກຳໄລສຸດທິບໍ່ຫຼຸດ 550 ຕື້ກີບ. ຮັບຮອງເອົາແຜນຍຸດທະສາດພັດທະນາທະນາຄານການຄ້າຕ່າງປະເທດລາວມະຫາຊົນ ໄລຍະປີ 2025 ຫາ 2029 ພາຍໃຕ້ວິໄສທັດ ເຂັ້ມແຂງ, ທັນສະໄໝ, ໄດ້ມາດຕະຖານສາກົນ. ຮັບຮອງເອົາບໍລິສັດ PWC ເປັນຜູ້ກວດສອບອິດສະຫຼະປະຈຳປີ 2025. ຮັບຮອງເອົາການແຕ່ງຕັ້ງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ເປັນຜູ້ຕາງໜ້າຜູ້ຖືຫຸ້ນຝ່າຍລັດ, ທັງເປັນປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ, ທ່ານ ອານົວ ເດີລານີ ຕາງໜ້າຄູ່ຮ່ວມຍຸດທະສາດ ເປັນສະມາຊິກສະພາບໍລິຫານ ເພື່ອປ່ຽນແທນທ່ານທີ່ພົ້ນຈາກຕຳແໜ່ງ ແລະ ມີການຮັບຮອງອາຍຸການຂອງສະພາບໍລິຫານ, ຮັບຮອງການເພີ່ມທຶນຈົດທະບຽນ, ຮັບຮອງການຂາຍຫຸ້ນທີ່ຖືຄອງຢູ່ທະນາຄານລາວຝຣັ່ງຈຳກັດ, ຮັບຮອງການຂາຍຫຸ້ນທີ່ຖືຄອງຢູ່ບໍລິສັດຜະລິດໄຟຟ້າລາວມະຫາຊົນ. ໃນກອງປະຊຸມ, ທ່ານນາງ ສາຍສະໝອນ ຈັນທະຈັກ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ກໍໄດ້ກ່າວໃຫ້ຄຳໝັ້ນສັນຍາ ທັງໃຫ້ຄວາມໝັ້ນໃຈຕໍ່ຜູ້ຖືຫຸ້ນວ່າ ຄະນະບໍລິຫານຈະພະຍາຍາມສູ້ຊົນໃນການແກ້ໄຂບັນຫາຄົງຄ້າງຕ່າງໆ ແລະ ຈະສູ້ຊົນປະຕິບັດແຜນທຸລະກິດປະຈຳປີ 2025 ໃຫ້ບັນລຸຕາມເປົ້າໝາຍ ແລະ ສ້າງຜົນກຳໄລສູງສຸດ ເພື່ອຮັກສາຜົນປະໂຫຍດຂອງອົງກອນ ແລະ ຜູ້ຖືຫຸ້ນ. ມາຕໍ່ທີ່ຂ່າວກອງປະຊຸມໃຫຍ່ຄັ້ງທີ 7 ຂອງຊາວໜຸ່ມຫ້ອງວ່າການສູນກາງພັກ, ເຊິ່ງໄດ້ສະຫຼຸບ ແລະ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊາວໜຸ່ມຫ້ອງວ່າການສູນກາງພັກຊຸດໃໝ່ ເພື່ອເປັນຜູ້ຈັດຕັ້ງນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຊາວໜຸ່ມຫ້ອງວ່າການສູນກາງພັກຄັ້ງທີ 7. ກອງປະຊຸມໃຫຍ່ຄັ້ງທີ 7 ຂອງຊາວໜຸ່ມຫ້ອງວ່າການສູນກາງພັກ ໄດ້ດຳເນີນໃນຕອນເຊົ້າຂອງມື້ວານນີ້ 30 ເມສາ 2025 ພາຍໃຕ້ການເປັນປະທານຂອງສະຫາຍ ພຸດທະລາ ແກ້ວພິຈິດ ເລຂາຄະນະບໍລິຫານງານຊາວໜຸ່ມຫ້ອງວ່າການສູນກາງພັກ, ເຂົ້າຮ່ວມຊີ້ນຳກອງປະຊຸມໂດຍສະຫາຍ ຄຳຜາ ພິມມະສອນ ຮອງເລຂາຄະນະພັກ, ຮອງຫົວໜ້າຫ້ອງວ່າການສູນກາງພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ແລະ ສະຫາຍ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີສະມາຊິກຊາວໜຸ່ມເຂົ້າຮ່ວມ. ສະຫາຍ ສົມເອກ ພົມມະສາ ຮອງເລຂາຄະນະບໍລິຫານງານຊາວໜຸ່ມຫ້ອງວ່າການສູນກາງພັກ ໄດ້ຜ່ານບົດລາຍງານການເມືອງທັງສອງພາກໃນໄລຍະທີ່ຜ່ານມາ, ໄດ້ເປັນເຈົ້າການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມຄັ້ງທີ 6 ຂອງຄະນະບໍລິຫານງານຊາວໜຸ່ມຫ້ອງວ່າການສູນກາງພັກ ໄດ້ຮັບຜົນສຳເລັດ, ໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາ ແລະ ຈັດຕັ້ງປະຕິບັດຄຳສັ່ງຂອງຄະນະພັກ, ຄະນະນຳ, ເຂົ້າຮ່ວມເຊື່ອມຊຶມເອກະສານ ແລະ ເຂົ້າຮ່ວມກິດຈະກຳວັນສຳຄັນຕ່າງໆຂອງພັກຂອງຊາດ, ຊຸກຍູ້ປຸກລະດົມພະນັກງານເຂົ້າຮ່ວມປະຊຸມສຳມະນາ, ຮັບຟັງປາຖະກະຖາ ແລະ ຝຶກອົບຮົມຕ່າງໆ, ເຮັດໃຫ້ສະມາຊິກ ແລະ ພະນັກງານມີແນວຄິດຫຼັກໝັ້ນ, ມີຄວາມບຸກບືນຕົວຕໍ່ໜ້າທີ່ວຽກງານ, ມີຄວາມສາມັກຄີພາຍໃນ ແລະ ພາຍນອກ, ພ້ອມກັນຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ມີຜົນສຳເລັດຕາມຄາດໝາຍ. ກອງປະຊຸມໃຫຍ່ຄັ້ງທີ 7 ຂອງຊາວໜຸ່ມຫ້ອງວ່າການສູນກາງພັກ ໄດ້ຮັບຮອງເອົາລາຍງານການເມືອງ ແລະ ໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊາວໜຸ່ມຫ້ອງວ່າການສູນກາງພັກຊຸດໃໝ່ ເພື່ອນຳພາຊີ້ນຳຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຊາວໜຸ່ມຫ້ອງວ່າການສູນກາງພັກຄັ້ງທີ 7 ເຊິ່ງມີຜູ້ສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານຊາວໜຸ່ມຫ້ອງວ່າການສູນກາງພັກສະໄໝທີ 7 ທັງໝົດ 15 ສະຫາຍ, ປ່ອນບັດຄັດເລືອກເອົາ 13 ສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານຊາວໜຸ່ມຫ້ອງວ່າການສູນກາງພັກຄັ້ງທີ 7 ໄດ້ເປັນເອກະສັນເລືອກເອົາສະຫາຍ ຕົວຢ່າງ ເນັງໄຊເກີ ເປັນເລຂາຄະນະບໍລິຫານງານ, ສະຫາຍນາງ ອາລຸໂນ ກວ້າງມະນີວັນ ເປັນຮອງເລຂາທັງເປັນປະທານກວດກາ. ກອງປະຊຸມໃຫຍ່ຄັ້ງນີ້ໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກສະຫາຍ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍໄດ້ຕີລາຄາ ແລະ ຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນຂອງຄະນະບໍລິຫານງານຊາວໜຸ່ມຫ້ອງວ່າການສູນກາງພັກສະໄໝທີ 6 ທີ່ຍາດມາໄດ້, ພ້ອມທັງໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຊາວໜຸ່ມຫ້ອງວ່າການສູນກາງພັກ ໃນ 5 ປີຕໍ່ໜ້າ ໃຫ້ບັນລຸຜົນສຳເລັດອັນໃໝ່ ແລະ ຍິ່ງໃຫຍ່ກວ່າເກົ່າ. ລັດຖະມົນຕີກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການຢ້ຽມພົບປະຂອງທ່ານລັດຖະມົນຕີກະຊວງສຶກສາແຫ່ງປະເທດຟີລິບປິນ, ປະທານສະພາອົງການລັດຖະມົນຕີສຶກສາອາຊີຕາເວັນອອກສຽງໃຕ້ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນວັນທີ 30 ເມສາ 2025 ທີ່ກະຊວງສຶກສາທິການ ແລະ ກິລາ, ຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ຈວນ ແອສກາໂຣ ແອງກາຣາ ລັດຖະມົນຕີກະຊວງສຶກສາປະເທດຟີລິບປິນ, ປະທານສະພາອົງການລັດຖະມົນຕີສຶກສາອາຊີຕາເວັນອອກສຽງໃຕ້ ພ້ອມດ້ວຍຄະນະ. ການເຂົ້າຢ້ຽມພົບປະໃນຄັ້ງນີ້ເຕັມໄປດ້ວຍບັນຍາກາດໄມຕີຈິດມິດຕະພາບອັນອົບອຸ່ນ. ທັງສອງຝ່າຍໄດ້ແຈ້ງສະພາບການເຄື່ອນໄຫວການເຮັດວຽກງານໃຫ້ກັນຊາບ, ໂດຍສະເພາະແມ່ນການພົວພັນການຮ່ວມມືຂອງສອງຝ່າຍຕະຫຼອດໄລຍະ 2 ປີທີ່ຜ່ານມາ. ອົງການລັດຖະມົນຕີສຶກສາອາຊີຕາເວັນອອກສຽງໃຕ້ ຫຼື ອົງການຊີແມວ ໄດ້ຊຸກຍູ້ສົ່ງເສີມ ແລະ ສະໜັບສະໜູນການພັດທະນາຊັບພະຍາກອນໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຂອບເຂດຊີແມວ. ພ້ອມນັ້ນໄດ້ມີການແຕ່ງຕັ້ງພະນັກງານຂັ້ນສູງທີ່ມີຄວາມຮູ້ຄວາມສາມາດ, ມີປະສົບການຂອງລາວໄປປະກອບສ່ວນເປັນສະມາຊິກຂອງຄະນະບໍລິຫານງານຂອງບັນດາສູນໃນພາກພື້ນອາຊີຕາເວັນອອກສຽງໃຕ້ ເພື່ອຮ່ວມເຮັດວຽກກັບຜູ້ຕາງໜ້າຈາກປະເທດສະມາຊິກຢ່າງມີປະສິດທິພາບ ແລະ ມີປະສິດທິຜົນ. ໃນຂະນະດຽວກັນ, ໄດ້ສົນທະນາເຖິງສະພາບການຮ່ວມມືທາງດ້ານການສຶກສາໃນຂອບສອງຝ່າຍ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຟີລິບປິນ, ເຊິ່ງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາຂອງລາວ ໄດ້ສະເໜີໃຫ້ລັດຖະມົນຕີກະຊວງສຶກສາທິການ, ລັດຖະມົນຕີກະຊວງສຶກສາແຫ່ງປະເທດຟີລິບປິນ ສືບຕໍ່ໃຫ້ການສະໜັບສະໜູນທຶນການສຶກສາ, ທຶນຝຶກອົບຮົມ ແລະ ແລກປ່ຽນລະຫວ່າງພະນັກງານ, ນັກສຶກສາຂອງລາວ, ໃຫ້ມີການຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະ ເພື່ອພັດທະນາຊັບພະຍາກອນມະນຸດໃນຂະແໜງການສຶກສາ, ວິທະຍາສາດ ແລະ ກິລາ. ທັງສອງຝ່າຍຍັງໄດ້ສືບຕໍ່ປຶກສາຫາລືແລກປ່ຽນບົດຮຽນຮ່ວມກັນໃນວຽກງານທີ່ແຕ່ລະຝ່າຍຕ່າງມີຄວາມສົນໃຈ, ໂດຍສະເພາະແມ່ນສືບຕໍ່ເຊັນບົດບັນທຶກຄວາມເຂົ້າໃຈທາງດ້ານການສຶກສາລະຫວ່າງກະຊວງສຶກສາທິການ ແລະ ກິລາຂອງລາວ ແລະ ກະຊວງສຶກສາຟີລິບປິນ ໃຫ້ນັບມື້ນັບມີການຂະຫຍາຍຕົວຍິ່ງຂຶ້ນ. ມາເບິ່ງເຊັນບົດບັນທຶກຄວາມເຂົ້າໃຈໂຄງການການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນລາວ ເພື່ອໃຫ້ສາມາດທົນທານກັບສະພາບການປ່ຽນແປງຂອງດິນຟ້າອາກາດ ແລະ ມີຄວາມຍືນຍົງຂອງລະບົບສາທາລະນະສຸກໃນເຈັດແຂວງເປົ້າໝາຍຂອງໂຄງການ. ໃນວັນທີ 29 ເມສາ 2025 ກະຊວງສາທາລະນະສຸກຮ່ວມກັບອົງການຊ່ວຍເຫຼືອເດັກສາກົນປະຈຳລາວ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນລາວ ເພື່ອສາມາດທົນທານກັບສະພາບການປ່ຽນແປງດິນຟ້າອາກາດ ລະຫວ່າງ ດຣ. ພອນປະເສີດ ໄຊຍະມຸງຄຸນ ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ, ທ່ານ ລຸກ ເອັບສ໌ ຫົວໜ້າອົງການຊ່ວຍເຫຼືອເດັກສາກົນປະຈຳລາວ, ໂດຍການເຂົ້າຮ່ວມຂອງທ່ານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ພາກສ່ວນທີ່ກ່ຽວຂ້ອງ. ສຳລັບໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສາມາດທົນທານກັບສະພາບການປ່ຽນແປງດິນຟ້າອາກາດ ໂດຍໄດ້ຮັບທຶນສະໜັບສະໜູນຈາກກອງທຶນສີຂຽວທາງດ້ານການປ່ຽນແປງດິນຟ້າອາກາດ ຜ່ານອົງການຊ່ວຍເຫຼືອເດັກອົດສະຕຣາລີ, ໂດຍການປະກອບທຶນຊ່ວຍເຫຼືອຈາກອົງການຊ່ວຍເຫຼືອເດັກສະຫະລັດອາເມລິກາ, ອົງການອະນາໄມໂລກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂຄງການນີ້ເພື່ອເສີມສ້າງຄວາມເຂັ້ມແຂງດ້ານການປັບຕົວຕໍ່ການປ່ຽນແປງດິນຟ້າອາກາດ ແລະ ມີຄວາມຍືນຍົງຂອງລະບົບສາທາລະນະສຸກ ໃນເຈັດແຂວງເປົ້າໝາຍຂອງໂຄງການ, ເນື່ອງຈາກເດັກນ້ອຍເປັນກຸ່ມທີ່ມີຄວາມສ່ຽງສູງທີ່ສຸດຕໍ່ໄພອັນຕະລາຍດ້ານສຸຂະພາບທີ່ກ່ຽວຂ້ອງກັບການປ່ຽນແປງດິນຟ້າອາກາດ, ລວມທັງໄຂ້ເລືອດອອກ, ພະຍາດຖອກທ້ອງ ແລະ ພາວະຂາດສານອາຫານ ອັນເນື່ອງມາຈາກການປ່ຽນແປງຂອງສະພາບອາກາດທີ່ຮຸນແຮງ ທີ່ສົ່ງຜົນກະທົບຕໍ່ພືດຜົນທີ່ຢູ່ອາໄສ ແລະ ລະບົບນ້ຳສຸຂາພິບານ, ໂດຍເປົ້າໝາຍເພື່ອປົກປ້ອງສະຫວັດດີພາບຂອງພວກເຂົາເຈົ້າ. ໃນ 5 ປີຂ້າງໜ້າ, ໂຄງການຈະສະໜັບສະໜູນສະຖານທີ່ບໍລິການສາທາລະນະສຸກ 100 ແຫ່ງ ແລະ ຊຸມຊົນ 250 ແຫ່ງ ໃນ 25 ເມືອງ ເຈັດແຂວງ ກໍຄື ສາລະວັນ, ຄຳມ່ວນ, ເຊກອງ, ຫຼວງພະບາງ, ອຸດົມໄຊ, ຜົ້ງສາລີ ແລະ ແຂວງຫຼວງນ້ຳທາ. ໂດຍຈະເສີມສ້າງຄວາມສາມາດຂອງພະນັກງານສາທາລະນະສຸກ ໃນການແກ້ໄຂຄວາມສ່ຽງດ້ານສຸຂະພາບກັບການປ່ຽນແປງດິນຟ້າອາກາດ, ປັບປຸງພື້ນຖານໂຄງລ່າງດ້ານສາທາລະນະສຸກໃຫ້ມີຄວາມ ທົນທານຕໍ່ການປ່ຽນແປງດິນຟ້າອາກາດ ແລະ ປະຢັດພະລັງງານ ໃນສະຖານທີ່ບໍລິການສາທາລະນະສຸກ 79 ແຫ່ງ, ເພີ່ມຄວາມຮັບຮູ້ຂອງຊຸມຊົນ ກ່ຽວກັບຜົນກະທົບຂອງການປ່ຽນແປງດິນຟ້າອາກາດຕໍ່ສຸຂະພາບ. ພ້ອມນັ້ນ, ໂຄງການກໍຈະສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ໃນການກຳນົດບຸລິມະສິດດ້ານສຸຂະພາບ ທີ່ກ່ຽວພັນກັບການປ່ຽນແປງດິນຟ້າອາກາດ, ຂະຫຍາຍລະບົບເຕືອນໄພລ່ວງໜ້າ ແລະ ປັບປຸງການເຂົ້າເຖິງການບໍລິການດ້ານສຸຂະພາບໃຫ້ແກ່ປະຊາຊົນຫຼາຍກວ່າ 2,300,000 ຄົນ ໃນເຂດຊົນນະບົດທີ່ມີຄວາມສ່ຽງສູງຕໍ່ການປ່ຽນແປງຂອງດິນຟ້າອາກາດ. ກຳມະກອນ ຫຼື ຊາວພວກແຮງງານໃນຂອບເຂດທົ່ວປະເທດ ມີບົດບາດສຳຄັນຫຼາຍດ້ານ ໃນການຂັບເຄື່ອນການພັດທະນາປະເທດຊາດ, ພັດທະນາເສດຖະກິດສັງຄົມຂອງປະເທດ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຕິດຕາມໄດ້ຈາກລາຍງານ. ທ່ານ ກົງໃຈ ຊຸມພົນພັກດີ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໃນໂອກາດວັນກຳມະກອນສາກົນຄົບຮອບ 139 ປີ, ທ່ານໄດ້ຍົກໃຫ້ເຫັນເຖິງບົດບາດ ແລະ ຄວາມສຳຄັນຂອງກຳມະກອນ ກໍຄືຊາວພວກແຮງງານໃນຂອບເຂດທົ່ວປະເທດ ຕໍ່ກັບການພັດທະນາປະເທດຊາດໃນແຕ່ລະໄລຍະ, ເຮັດໃຫ້ປະເທດໄດ້ຮັບການພັດທະນາ, ເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ເວົ້າສະເພາະພະນັກງານກຳມະກອນພາຍໃນໂຮງພິມແຫ່ງລັດ ໄດ້ມີຄວາມຫ້າວຫັນບຸກບືນ, ສຸມທຸກກຳລັງແຮງ, ກຳລັງໃຈເຂົ້າໃນການຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍ, ເຮັດໃຫ້ການປະຕິບັດແຜນວຽກໃນແຕ່ລະມື້, ແຕ່ລະອາທິດ, ແຕ່ລະໜ້າວຽກ ສຳເລັດຕາມກຳນົດເວລາ, ທັງເປັນການຮັບປະກັນໄດ້ເຖິງດ້ານປະລິມານ ແລະ ຄຸນນະພາບ. ເຊິ່ງລັດວິສາຫະກິດໂຮງພິມແຫ່ງລັດມີພະນັກງານກຳມະກອນ 60 ກວ່າຄົນ, ມີພະນັກງານທີ່ມີປະສົບການ, ມີຄວາມຮູ້, ມີຄວາມຊຳນິຊຳນານໃນການດຳເນີນການເຮັດໃຫ້ໂຮງພິມມີຄວາມຍືນຍົງຄົງຕົວ, ສ້າງຜົນກຳໄລໃນແຕ່ລະປີ. ຄະນະພັກ, ຄະນະນຳ, ຄະນະອຳນວຍການກໍໄດ້ເອົາໃຈໃສ່ເນາະ ໃນການເບິ່ງແຍງຊີວິດການເປັນຢູ່ຂອງພະນັກງານກຳມະກອນພວກເຮົານີ້. ພວກເຮົາໄດ້ມີນະໂຍບາຍຫຼາຍອັນ, ໂດຍສະເພາະກໍແມ່ນນະໂຍບາຍກ່ຽວກັບປະກັນສັງຄົມເນາະ ທີ່ວ່າເປັນບ່ອນອີງເນາະ ຢູ່ໃນການຈັດຕັ້ງປະຕິບັດນະໂຍບາຍຕ່າງໆ ກໍຄືພວກເຮົາເປັນສະມາຊິກປະກັນສັງຄົມເນາະ ກຳມະກອນພວກເຮົາຢູ່ນີ້ແມ່ນເປັນສະມາຊິກປະກັນສັງຄົມໝົດທຸກຄົນເນາະ. ອັນນີ້ແມ່ນກໍອີງໃສ່ນະໂຍບາຍຂອງໃນການປະຕິບັດໜ້າວຽກ ແລະກໍປະຕິບັດກົດໝາຍຂອງວິສາຫະກິດ ແລະການລົງທຶນນີ້. ແຕ່ໃນນີ້ເນາະ ພວກເຮົານອກຈາກວ່າປະກັນສັງຄົມແລ້ວເນາະ ພວກເຮົາຍັງໄດ້ປະຕິບັດນະໂຍບາຍອື່ນໆທີ່ກ່ຽວພັນກັບຊີວິດການເປັນຢູ່. ອັນໜຶ່ງແມ່ນປະຕິບັດເລື່ອງນະໂຍບາຍກ່ຽວກັບການກວດສຸຂະພາບປະຈຳປີ, ຖືວ່າເປັນໝາກຫົວໃຈເນາະ. ຖ້າວ່າມີສຸຂະພາບແຂງແຮງ, ມີການຕິດຕາມສຸຂະພາບເປັນປະຈຳ ກໍຖືວ່າພວກເຮົາກໍມີກຳລັງໃຈ ຫຼືວ່າມີພະລັງວັງຊາວ່າຊັ້ນຊະ ໃນການເຮັດວຽກ. ອັນນີ້ພວກເຮົາໄດ້ປະຕິບັດ ໃຫ້ແມ່ນພວກເຮົາໄດ້ຈ່າຍ 100% ເນາະ ໃຫ້ກຳມະກອນໃນການກວດສຸຂະພາບປະຈຳປີ. ອັນນີ້ອັນໜຶ່ງ. ນອກຈາກນັ້ນເນາະ ນະໂຍບາຍອື່ນໆກໍແມ່ນກ່ຽວກັບການອັນນີ້ແຫຼະ ໂດຍສະເພາະແລ້ວແມ່ນທີ່ວ່າປະກັນສັງຄົມເພິ່ນບໍ່ໃຫ້ຫັ້ນນະ ແລ້ວແມ່ນພວກເຮົາກໍໄດ້ປະຕິບັດຕໍ່ພະນັກງານ 100% ເນາະ, ກຳມະກອນພວກເຮົາໄດ້ຮັບ 100% ອັນນີ້ອັນໜຶ່ງ. ດ້ານຜູ້ໃຊ້ແຮງງານທີ່ມີຫົວຄິດປະດິດສ້າງ ໄດ້ເຮັດວຽກຕາມໜ້າວຽກທີ່ຮັບຜິດຊອບຂອງຕົນຢູ່ລັດວິສາຫະກິດໂຮງພິມແຫ່ງລັດ, ເຮັດວຽກດ້ວຍຄວາມຫ້າວຫັນ, ຕັ້ງໜ້າປະຕິບັດໜ້າທີ່ຕາມການມອບໝາຍຈາກຂັ້ນເທິງ ແລະ ເຮັດຫຼ້ອນໜ້າທີ່. ເລື່ອງນະໂຍບາຍຢູ່ໂຮງພິມແຫ່ງລັດເຮົາເນາະ ກໍມີນະໂຍບາຍຫຼາຍຢ່າງ ຫຼາຍຢ່າງທີ່ວ່າເພິ່ນເຮັດໃຫ້ເຮົາທີ່ວ່າສະດວກສະບາຍເນາະ, ມີອັນທີ່ວ່າເຮັດ ຄືວ່າບ່ອນອື່ນກໍຊິບໍ່ຄືຢູ່ນີ້ທີ່ວ່າເຮົາເຮັດເນາະ, ເພິ່ນກໍໃຫ້ຄວາມສະດວກເຮົາຫຼາຍຢ່າງ ຫຼືວ່າເລື່ອງອັນເຮັດວຽກກໍສະດວກສະບາຍ ແລ້ວກໍເລື່ອງທີ່ວ່າເພິ່ນນຳພາເນາະ ເພິ່ນແບ່ງວຽກແບ່ງຫຍັງໃຫ້ ກໍຖືວ່າສະດວກຫຼາຍຢ່າງ. ວັນກຳມະກອນນີ້ເນາະ ກໍຂໍອວຍໄຊໃຫ້ພອນໃຫ້ບັນດາທ່ານທີ່ວ່າກຳມະກອນທຸກຄົນເນາະ ທີ່ວ່າເຮັດວຽກ ທີ່ວ່າສູ້ຊົນມາເຮັດວຽກຊ່ວງກຳມະກອນ ກໍຂໍໃຫ້ທຸກທ່ານສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ. ເນື່ອງໃນໂອກາດວັນສ້າງຕັ້ງກຳມະກອນຄົບຮອບ 139 ປີ, ຂ້າພະເຈົ້າຕາງໜ້າພະນັກງານກຳມະກອນລັດວິສາຫະກິດໂຮງພິມແຫ່ງລັດ ຂໍສະແດງບຸນຄຸນຕໍ່ຄະນະນຳກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຄະນະພັກ ຄະນະອຳນວຍການໂຮງພິມແຫ່ງລັດ ພ້ອມດ້ວຍພະນັກງານກຳມະກອນ ເຫັນໄດ້ຄວາມສຳຄັນຂອງວັນສ້າງຕັ້ງກຳມະກອນລາວຢ່າງສຸດຍິ່ງ ທີ່ເປັນຕົວແທນຂອງຊົນຊັ້ນກຳມະກອນຂອງໂຮງພິມແຫ່ງລັດ. ໄລຍະທີ່ຜ່ານມາ, ຄະນະພັກ, ຄະນະນຳໂຮງພິມແຫ່ງລັດໄດ້ເອົາໃຈໃສ່ເບິ່ງແຍງດູແລພະນັກງານກຳມະກອນຢູ່ພາຍໃນໂຮງພິມໄດ້ເປັນຢ່າງດີ, ເປັນຕົ້ນ ພະນັກງານທຸກຄົນໄດ້ເຂົ້າເປັນສະມາຊິກປະກັນສັງຄົມ ແລະ ມີສະຫວັດດີການຕ່າງໆ, ໂດຍສະເພາະໄດ້ມີການກວດພະຍາດໃຫ້ພະນັກງານເປັນປະຈຳໃນແຕ່ລະປີ, ມີນະໂຍບາຍອຸດໜູນເກີດລູກ ແລະ ເຈັບເປັນຕ່າງໆ, ທາງໂຮງພິມໄດ້ຈ່າຍ 100% ແລະ ອື່ນໆ. ພ້ອມນີ້, ໂຮງພິມຍັງເຫັນໄດ້ເຖິງຄວາມສຳຄັນຕໍ່ກັບວຽກງານພັດທະນາຊັບພະຍາກອນມະນຸດ, ໂດຍໄດ້ຈັດຝຶກອົບຮົມຕ່າງໆ, ພ້ອມທັງສົ່ງພະນັກງານໄປຝຶກອົບຮົມດ້ານຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ ເພື່ອເພີ່ມທັກສະ, ເພີ່ມຄວາມຮູ້ໃຫ້ພະນັກງານມີຄວາມເຂັ້ມແຂງ, ຮັບປະກັນໃຫ້ບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ ເພື່ອມາພັດທະນາໂຮງພິມໃຫ້ມີຄວາມກ້າວໜ້າທັນຕາມຍຸກຕາມສະໄໝ ແລະ ອື່ນໆ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມທີ່ເຄົາລົບ, ມາຮອດຕອນນີ້ພວກເຮົາຈະພັກກ່ອນ. ຫຼັງຈາກເຄົາລົບທຸງຊາດແລ້ວ, ກັບມາຕິດຕາມຊົມການລາຍງານຂ່າວຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຊົມການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາເລີ່ມທີ່ຂ່າວຜົນສຳເລັດການຢ້ຽມຢາມ ແລະ ເຮັດວຽກຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ສາທາລະນະລັດສັງຄົມນິຍົມຫວຽດນາມ ລະຫວ່າງວັນທີ 28 ຫາ 30 ເມສາ 2025. ໃນໄລຍະທີ່ເຄື່ອນໄຫວເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ຮ່ວມກັບສະຫາຍ ເລືອງເກືອງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າຮ່ວມເປັນສັກຂີພິຍານໃນພິທີເປີດການນຳໃຊ້ທ່າທຽບເຮືອເລກ 3 ທ່າທຽບເຮືອສາກົນລາວ-ຫວຽດນາມ ແຂວງຮ່າຕິງ ຢ່າງເປັນທາງການ. ທ່າເຮືອສາກົນລາວ-ຫວຽດນາມ ລວມມີທ່າທຽບເຮືອ 1, 2 ແລະ 3 ຕັ້ງຢູ່ໃນເຂດເສດຖະກິດຫວຸງອ່າງ ຕາແສງກີແອງ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ, ຄຸ້ມຄອງບໍລິຫານ ແລະ ພັດທະນາໂດຍບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ. ໃນນັ້ນ, ລັດວິສາຫະກິດລາວເອເຊຍໂທລະຄົມ ໃນນາມຕາງໜ້າລັດຖະບານລາວ ຖືຫຸ້ນຮ່ວມກັບຝ່າຍຫວຽດນາມ, ຝ່າຍລາວຖືອັດຕາຫຸ້ນ 60% ແລະ ຝ່າຍຫວຽດນາມຖືອັດຕາຫຸ້ນ 40%. ໂຄງການທ່າເຮືອສາກົນລາວ-ຫວຽດນາມ ເປັນໂຄງການຮ່ວມມືທາງດ້ານຍຸດທະສາດສຳຄັນໃນການພັດທະນາເສດຖະກິດສັງຄົມຂອງສອງປະເທດ ແລະ ເປັນທ່າແຮງສຳຄັນໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການບັນລຸຍຸດທະສາດ ຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດເຊື່ອມໂຍງເຊື່ອມຈອດໃນພາກພື້ນ ໃຫ້ປາກົດຜົນເປັນຈິງ, ເຊິ່ງຈະຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ຍົກສູງຂີດຄວາມສາມາດໃນຂະແໜງຄົມມະນາຄົມຂົນສົ່ງຂອງຕົນໃຫ້ມີຄຸນນະພາບໃໝ່, ໂດຍສະເພາະການຂົນສົ່ງສິນຄ້າຜ່ານທາງທະເລຂອງລາວ ໃຫ້ມີການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ແນໃສ່ຊຸກຍູ້ສົ່ງເສີມການຄ້າການລົງທຶນກັບຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນໃນຕໍ່ໜ້າ. ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ຍັງໄດ້ປະດັບຫຼຽນໄຊອິດສະຫຼະຊັ້ນໜຶ່ງໃຫ້ແກ່ສະຫາຍນາງ ຫງວຽນ ທີບິງ ອະດີດກຳມະການສູນກາງພັກຄອມມູນິດຫວຽດນາມ, ອະດີດຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ເຈືອງ ມີຮົວ ອະດີດກຳມະການສູນກາງພັກຄອມມູນິດຫວຽດນາມ, ອະດີດຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ຫງວຽນ ທີຢວນ ອະດີດກຳມະການສູນກາງພັກຄອມມູນິດຫວຽດນາມ, ອະດີດຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ດັງ ທິ ງອກ ທິງ ອະດີດກຳມະການສູນກາງພັກຄອມມູນິດຫວຽດນາມ, ອະດີດຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ວໍ ທິ ແອງ ຊວນ ກຳມະການສູນກາງພັກຄອມມູນິດຫວຽດນາມ, ຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ມີຄຸນງາມຄວາມດີໃນການອຸທິດເຫື່ອແຮງສະຕິປັນຍາ ປະກອບສ່ວນເຂົ້າໃນການເສີມຂະຫຍາຍມູນເຊື້ອສາຍພົວພັນມິດຕະພາບອັນລ້ຳຄ່າ, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ໄດ້ຮັບການກໍ່ຕັ້ງ ແລະ ສືບທອດໂດຍປະທານ ໂຮຈິມິງ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນຫວຽດນາມ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ໃຫ້ນັບມື້ຈະເລີນງອກງາມ, ມີປະສິດທິພາບ, ປະສິດທິຜົນ, ນຳເອົາຄວາມຈະເລີນຮຸ່ງເຮືອງມາສູ່ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ. ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບ ຄົບຮອບ 50 ປີ ວັນທີ 30 ເມສາ ປີ 1975 ຫາວັນທີ 30 ເມສາ ປີ 2025 ທີ່ນະຄອນໂຮຈິມິງ ຕາມການເຊື້ອເຊີນຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ພິທີສະເຫຼີມສະຫຼອງໃນຄັ້ງນີ້ ເປັນການຈັດພິທີລະດັບຊາດ ໂດຍມີການສວນສະໜາມຢູ່ຖະໜົນເລຢວນ ຫາທຳນຽບເອກະລາດນະຄອນໂຮຈິມິງ, ເຊິ່ງມີກ້ອນກຳລັງຕ່າງໆເຂົ້າຮ່ວມສວນສະໜາມຫຼາຍກວ່າ 10,000 ຄົນ. ມະຫາໄຊຊະນະລະດູບານໃໝ່ໃນບັ້ນຮົບໂຮຈິມິງທີ່ລືຊື່ ເມື່ອວັນທີ 30 ເມສາ ປີ 1975 ເປັນໄຊຊະນະທີ່ຍິ່ງໃຫຍ່, ສະຫວ່າງໄສວ, ມີຄວາມໝາຍປະຫວັດສາດ, ເປັນໝາກຜົນຂອງການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ, ບວກກັບກຳລັງແຮງແຫ່ງຄວາມສາມັກຄີອັນເປັນປຶກແຜ່ນຂອງທົ່ວປວງຊົນລາວທັງຊາດ. ປະຊາຊົນຫວຽດນາມວິລະຊົນໄດ້ດຳເນີນການຕໍ່ສູ້ຢ່າງພິລະອາດຫານ, ສ້າງວີລະກຳອັນລ້ຳເລີດ, ສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສຳເລັດພາລະກຳໃນການທ້ອນໂຮມປະເທດຫວຽດນາມໃຫ້ເປັນອັນໜຶ່ງອັນດຽວ, ເຊິ່ງເປັນຂີດໝາຍປະຫວັດສາດ ກ້າວເຂົ້າສູ່ສັງກາດໃໝ່ແຫ່ງຄວາມເປັນເອກະລາດແຫ່ງຊາດ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ. ໄຊຊະນະລະດູບານໃໝ່ປີ 1975 ຂອງປະຊາຊົນຫວຽດນາມອ້າຍນ້ອງ ຍັງແມ່ນໝາກຜົນຂອງຄວາມສາມັກຄີ ແລະ ຮ່ວມສຳພັນສູ້ຮົບຂອງປະຊາຊົນສາມຊາດອິນໂດຈີນ ແລະ ໄດ້ກາຍເປັນກຳລັງແຮງອັນມະຫາສານ ຊຸກຍູ້ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນລາວບັນດາເຜົ່າ ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ກໍຄືເປັນກຳລັງແຮງໃນການສະໜັບສະໜູນຢ່າງແຮງກ້າ ໃຫ້ແກ່ບັນດາຂະບວນການຕໍ່ສູ້ທີ່ຮັກຫອມສັນຕິພາບໃນໂລກ. ໃນການເດີນທາງຄັ້ງນີ້, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດຂອງລາວ ໄດ້ພົບປະກັບສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ພົບປະກັບສະຫາຍ ເລືອງເກືອງ ກຳມະການກົມການເມືອງສູນກາງພັກ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເຄື່ອນໄຫວຢ້ຽມຢາມກອງບັນຊາການທະຫານເຂດ 4 ຢູ່ນະຄອນວິງ ແຂວງເງອານ. ຜົນສຳເລັດຂອງການຢ້ຽມຢາມ ແລະ ເຮັດວຽກຂອງສະຫາຍ ທອງລຸນ ສີສຸລິດ ແລະ ຄະນະຜູ້ແທນຂັ້ນສູງຂອງລາວໃນຄັ້ງນີ້ ເປັນສັນຍະລັກທາງປະຫວັດສາດທີ່ສຳຄັນ ໃຫ້ແກ່ການຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ແລະ ຫວຽດນາມ-ລາວ, ເປັນການຢັ້ງຢືນໃຫ້ເຫັນເຖິງນ້ຳໃຈ ແລະ ໄມຕີຈິດແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານອັນສະເໝີຕົ້ນສະເໝີປາຍລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ທີ່ບໍ່ມີຍາມເສື່ອມຄາຍ, ນັບມື້ນັບໜັກແໜ້ນ, ເຂັ້ມແຂງ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ສູນກາງສະຫະພັນກຳມະບານລາວ ໄດ້ຈັດຂະບວນການຍ່າງເພື່ອສຸຂະພາບ ເພື່ອສະເຫຼີມສະຫຼອງວັນສ້າງຕັ້ງວັນກຳມະກອນສາກົນຄົບຮອບ 139 ປີ. ຂະບວນການຍ່າງດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ພຶດສະພາ 2025 ທີ່ສວນປະຕູໄຊ. ເຂົ້າຮ່ວມໃນພິທີມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ຕາງໜ້າຈາກອົງການຈັດຕັ້ງມະຫາຊົນ, ພາກສ່ວນທີ່ກ່ຽວຂ້ອງ ແລະ ສື່ມວນຊົນເຂົ້າຮ່ວມ. ທ່ານປະທານສູນກາງສະຫະພັນກຳມະບານລາວໄດ້ກ່າວວ່າ, ງານໃນຄັ້ງນີ້ນອກຈາກເປັນຂະບວນການຍ່າງເພື່ອສຸຂະພາບແລ້ວ, ຍັງເປັນການໂຮມຊຸມນຸມເພື່ອລະນຶກເຖິງວັນທີ 1 ພຶດສະພາ, ເຊິ່ງເປັນວັນທີ່ຊົນຊັ້ນກຳມະກອນ, ກໍຄືຊາວພວກແຮງງານ ໄດ້ລຸກຂຶ້ນທວງເອົາສິດຂອງເຂົາເຈົ້າກັບພວກນາຍທຶນຜູ້ຂູດຮີດ. ທ່ານໄດ້ຍົກໃຫ້ເຫັນເຖິງມູນເຊື້ອຂອງຊົນຊັ້ນກຳມະກອນ ນັບຕັ້ງແຕ່ໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19 ມີຫຼາຍປະເທດໃນເອີຣົບ ແລະ ອາເມລິກາ ໄດ້ສຳເລັດການໂຄ່ນລົ້ມລະບອບສັກດິນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ບັນດາປະເທດເຫຼົ່ານັ້ນໄດ້ກ້າວເຂົ້າສູ່ການຜະລິດແບບອຸດສາຫະກຳ, ກໍ່ສ້າງ ແລະ ຂະຫຍາຍໂຮງຈັກໂຮງງານຂຶ້ນຫຼາຍແຫ່ງ. ຈາກນັ້ນ, ຈຳນວນກຳມະກອນ ແລະ ຊາວພວກແຮງງານກໍໄດ້ເຕີບໃຫຍ່ຂະຫຍາຍຕົວຄຽງຄູ່ໄປພ້ອມກັບການຜະລິດໃນສັງຄົມ. ຢູ່ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດຢ່າງໜັກໜ່ວງ, ຊີວິດການເປັນຢູ່ນັບມື້ນັບທຸກຍາກລຳບາກ. ພວກນາຍທຶນໄດ້ບັງຄັບໃຫ້ກຳມະກອນອອກແຮງງານ 14 ຫາ 15 ຊົ່ວໂມງຕໍ່ມື້, ແຕ່ຄ່າແຮງງານຊ້ຳພັດໄດ້ຕ່ຳ. ຍ້ອນສາເຫດດັ່ງກ່າວ, ຈຶ່ງມີຂະບວນການຂອງກຳມະກອນລຸກຂຶ້ນຕໍ່ສູ້. ມາຮອດວັນທີ 1 ພຶດສະພາ ປີ 1886 ໄດ້ມີເຫດການທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງຂະບວນການກຳມະກອນ. ປະເທດອາເມລິກາໄດ້ມີການເດີນຂະບວນປະທ້ວງໃຫຍ່ທີ່ສຸດ. ຂະບວນການດັ່ງກ່າວໄດ້ຮຽກຮ້ອງເອົາສິດໃຫ້ມີການອອກແຮງງານມື້ໜຶ່ງ 8 ຊົ່ວໂມງ, ໃນນັ້ນ 8 ຊົ່ວໂມງເຮັດວຽກ, 8 ຊົ່ວໂມງພັກຜ່ອນ, 8 ຊົ່ວໂມງໃຫ້ມີໂອກາດສຶກສາຮ່ຳຮຽນ. ໃນມື້ນັ້ນໄດ້ມີກຳມະກອນພາກັນນັດຢຸດງານເຖິງ 5,000 ແຫ່ງ ໃນຕົວເມືອງໃຫຍ່ຂອງປະເທດສະຫະລັດອາເມລິກາ ເຊັ່ນ ນິວຢອກ, ບາຕີມໍ, ວໍຊິງຕັນ ແລະ ອື່ນໆ. ໄດ້ດຶງດູດກຳມະກອນຈຳນວນ 300,000 ກວ່າຄົນ ພ້ອມກັນແຫ່ປະທ້ວງຕາມເສັ້ນທາງ ພາຍໃຕ້ຂະບວນການນຳພາຂອງສະຫະພັນແຮງງານອາເມລິກາ. ເຖິງວ່າຂະບວນການປະທ້ວງຈະຖືກປາບປາມ, ກຳມະກອນຖືກລົ້ມຕາຍ, ບາດເຈັບ, ແຕ່ສຸດທ້າຍຂະບວນການດັ່ງກ່າວກໍໄດ້ຮັບໄຊຊະນະ ຢູ່ບ່ອນວ່າໄດ້ມີກຳມະກອນຈຳນວນເກືອບ 200,000 ຄົນ ໄດ້ເຮັດວຽກມື້ໜຶ່ງ 8 ຊົ່ວໂມງ. ຫຼາຍກວ່າໝູ່ແມ່ນກຳມະກອນໃນຂະແໜງການກໍ່ສ້າງ. ຂະບວນການການຕໍ່ສູ້ດັ່ງກ່າວ ໃນກອງປະຊຸມໃຫຍ່ພັກຄອມມູນິດສາກົນຄັ້ງທີ 2 ທີ່ໄດ້ຈັດຂຶ້ນຢູ່ນະຄອນຫຼວງປາຣີ ປະເທດຝຣັ່ງ ໃນວັນທີ 14 ພຶດສະພາ ປີ 1889 ໄດ້ມີການຮັບຮອງເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນຈົນມາເຖິງປັດຈຸບັນ. ສຳລັບຂະບວນການຍ່າງໃນຄັ້ງນີ້ແມ່ນເລີ່ມຕົ້ນຈາກສວນປະຕູໄຊ ໄປຕາມຖະໜົນລ້ານຊ້າງ ກ່ອນລ້ຽວກັບຢູ່ຕໍ່ໜ້າສຳນັກງານປະທານປະເທດ ຫໍຄຳ ແລ້ວກັບສູ່ຈຸດເລີ່ມຕົ້ນ. ກິດຈະກຳໃນຄັ້ງນີ້ໄດ້ຮັບຄວາມສົນໃຈຈາກມວນຊົນຢ່າງຫຼວງຫຼາຍ, ໂດຍມີຜູ້ເຂົ້າຮ່ວມຫຼາຍກວ່າ 10,000 ຄົນ. ທ່ານຜູ້ຊົມ, ໃນຕອນເຊົ້າວັນທີ 29 ເມສາ 2025 ໄດ້ມີພິທີວາງສິລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຢູ່ເມືອງໜອງແຮດ ແຂວງຊຽງຂວາງ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ພ້ອມດ້ວຍການນຳແຂວງຊຽງຂວາງ ແລະ ແຂວງຫົວພັນ. ໃນພິທີວາງສິລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ, ທ່ານ ສຸນທອນ ຊາບັນດິດ ປະທານບໍລິສັດໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ກ່າວສະແດງຄວາມຍິນດີຕ້ອນຮັບບັນດາທ່ານການນຳຂັ້ນຕ່າງໆ ແລະ ແຂກທີ່ໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້. ຫຼັງຈາກນັ້ນ, ທ່ານ ສຸລິເດດ ເບົາມະນີໂຄດ ຜູ້ຈັດການໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ລາຍງານໃຫ້ຮູ້ວ່າ ໂຄງການດັ່ງກ່າວຕັ້ງຢູ່ບ້ານພຽງຮົງ ເມືອງໜອງແຮດ ແຂວງຊຽງຂວາງ, ໂດຍແມ່ນບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເປັນຜູ້ຮັບເໝົາກໍ່ສ້າງ, ມີກຳລັງຕິດຕັ້ງ 124 ເມກາວັດ, ໄລຍະເວລາກໍ່ສ້າງ 4 ເຖິງ 5 ປີ, ເຊິ່ງຕາມແຜນຈະສຳເລັດ ແລະ ເປີດນຳໃຊ້ໃນທ້າຍປີ 2028, ມູນຄ່າໂຄງການປະມານ 360 ລ້ານໂດລາສະຫະລັດ. ເປັນເຂື່ອນໜ້າຄອນກຣີດຫີນຖົມ, ສັນເຂື່ອນມີຄວາມຍາວ 553 ແມັດ, ຕົວເຂື່ອນມີຄວາມສູງ 138 ແມັດ. ໃນຂະນະດຽວກັນ, ທ່ານ ຟາມ ນາທອງ ປະທານສະພາບໍລິຫານບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ໃນນາມຜູ້ຮັບເໝົາກໍ່ສ້າງໂຄງການ ກໍໄດ້ຂຶ້ນມີຄຳເຫັນຕໍ່ພິທີ, ໂດຍໄດ້ລາຍງານໃຫ້ຊາບກ່ຽວກັບປະຫວັດການເຄື່ອນໄຫວທີ່ພົ້ນເດັ່ນຂອງບໍລິສັດໃນໄລຍະຜ່ານມາ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະເອົາໃຈໃສ່ການກໍ່ສ້າງໂຄງການເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ເປັນຕົ້ນ ຈະຈັດຕັ້ງປະຕິບັດຕາມການກໍ່ສ້າງໂຄງການຕາມເຕັກນິກຕ່າງໆຢ່າງເຂັ້ມງວດ, ເຄື່ອນໄຫວວຽກງານສອດຄ່ອງກັບກົດໝາຍ ແລະ ລະບຽບການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ດຳເນີນການກໍ່ສ້າງໂຄງການໃຫ້ຮັບປະກັນທາງດ້ານໜ້າວຽກ, ຄຸນນະພາບ, ເຕັກນິກ, ຄວາມສວຍງາມ, ສິ່ງແວດລ້ອມ ແລະ ຄວາມປອດໄພ, ທັງສຳເລັດ ແລະ ສາມາດມອບຮັບໂຄງການຕາມກຳນົດເວລາຂອງສັນຍາທີ່ກຳນົດໄວ້. ໃນໂອກາດນີ້, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ໃຫ້ກຽດມີຄຳເຫັນຕໍ່ພິທີ, ໂດຍໄດ້ຕີລາຄາວ່າ ໂຄງການພັດທະນາເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ແມ່ນໂຄງການພັດທະນາອຸດສາຫະກຳພະລັງງານທີ່ສຳຄັນໂຄງການໜຶ່ງ, ເຊິ່ງຕິດພັນກັບການຜະລິດເພື່ອສົ່ງອອກ, ໂດຍສະເພາະແມ່ນສົ່ງໃຫ້ສາທາລະນະລັດສັງຄົມນິຍົມຫວຽດນາມ. ເປັນໂຄງການທີ່ລົງທຶນສູງ, ນຳໃຊ້ເຕັກນິກທີ່ທັນສະໄໝ, ມີລັກສະນະຄົບວົງຈອນ, ເຊິ່ງເຊື່ອໝັ້ນວ່າ ພາຍຫຼັງການກໍ່ສ້າງໂຄງການນີ້ສຳເລັດ ຈະເປັນເງື່ອນໄຂອັນດີ ປະກອບສ່ວນສຳຄັນເຂົ້າໃນການພັດທະນາອຸດສາຫະກຳພະລັງງານ, ກໍຄືພັດທະນາເສດຖະກິດສັງຄົມຂອງຊາດ. ເວົ້າລວມ, ເວົ້າສະເພາະການປັບປຸງໂຄງລ່າງພື້ນຖານ ແລະ ຊີວິດການເປັນຢູ່ຂອງປະຊາຊົນຢູ່ທ້ອງຖິ່ນທີ່ໂຄງການຕັ້ງຢູ່ໃນປັດຈຸບັນ, ກໍຄືໃນສະເພາະໜ້າ ແລະ ຍາວນານ ໃຫ້ນັບມື້ນັບດີຂຶ້ນເປັນກ້າວໆ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ໃຫ້ກຽດກົດປຸ່ມເປີດພິທີວາງສິລາລຶກ ແລະ ລັ່ນຄ້ອງ ເພື່ອເປັນສິລິມົງຄຸນໃຫ້ແກ່ໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໃຫ້ມີປະສິດທິພາບ, ປະສິດທິຜົນ ແລະ ສຳເລັດຕາມຄາດໝາຍ. ມວນຊົນ ແລະ ສັງຄົມໃຈ ປຶ້ມປີຕິຍິນດີ ເວລາ ໄດ້ມີພິທີສະເຫຼີມສະຫຼອງວັນສຸຂະພາບໂລກ 2025 ພາຍໃຕ້ຫົວຂໍ້ ການເລີ່ມຕົ້ນສຸຂະພາບທີ່ດີ ເພື່ອອະນາຄົດທີ່ສົດໃສ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາຄູ່ຮ່ວມພັດທະນາ ໄດ້ພ້ອມກັນສະເຫຼີມສະຫຼອງຄວາມຄືບໜ້າໃນການຮ່ວມມືເພື່ອປັບປຸງສຸຂະພາບຂອງແມ່ ແລະ ເດັກເກີດໃໝ່ ໃນໄລຍະສອງທົດສະວັດທີ່ຜ່ານມາ, ເນື່ອງໃນໂອກາດວັນສຸຂະພາບໂລກ 2025 ທີ່ນະຄອນຫຼວງວຽງຈັນ ໃນວັນທີ 29 ເມສາ 2025. ການສະເຫຼີມສະຫຼອງວັນສຸຂະພາບໂລກແມ່ນຈັດຂຶ້ນເປັນປະຈຳທຸກປີ ເພື່ອເປັນການສົ່ງເສີມຄວາມພະຍາຍາມໃນທົ່ວໂລກ ເພື່ອປັບປຸງວຽກງານສາທາລະນະສຸກ, ໂດຍຫົວຂໍ້ໃນປີນີ້ ພາຍໃຕ້ຫົວຂໍ້ ການເລີ່ມຕົ້ນສຸຂະພາບທີ່ດີເພື່ອອະນາຄົດທີ່ສົດໃສ, ເຊິ່ງສຸມໃສ່ໃນການເພີ່ມທະວີຄວາມພະຍາຍາມເພື່ອຍຸຕິການເສຍຊີວິດຂອງແມ່ ແລະ ເດັກເກີດໃໝ່ ຈາກສາເຫດທີ່ສາມາດປ້ອງກັນໄດ້ ແລະ ການໃຫ້ຄວາມສຳຄັນດ້ານສຸຂະພາບຂອງແມ່ຍິງໃນໄລຍະຍາວ. ໃນໂອກາດນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄູ່ຮ່ວມພັດທະນາ ໄດ້ຮ່ວມກັນສະເຫຼີມສະຫຼອງຄວາມຄືບໜ້າໃນການປັບປຸງສຸຂະພາບ ແລະ ຄວາມເປັນຢູ່ທີ່ດີຂອງແມ່, ເດັກນ້ອຍ ແລະ ໄວໜຸ່ມທົ່ວປະເທດ, ໂດຍຜ່ານແຜນງານການຮ່ວມມືຂອງອົງການສະຫະປະຊາຊາດເພື່ອສຸຂະພາບຈະເລີນພັນ, ແມ່, ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ. ແຜນງານຮ່ວມຂອງອົງການສະຫະປະຊາຊາດ ແມ່ນຈັດຕັ້ງປະຕິບັດພາຍໃຕ້ການນຳພາຂອງກະຊວງສາທາລະນະສຸກ ຮ່ວມກັບລັດຖະບານລຸກຊຳບວກ ແລະ ບັນດາອົງການສະຫະປະຊາຊາດມາເປັນເວລາ 15 ປີ ແລະ ແຜນງານທີ່ສຳຄັນໃນການເສີມຂະຫຍາຍລະບົບສາທາລະນະສຸກໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ, ໄລຍະທີ່ຜ່ານມາ, ພວກເຮົາໄດ້ມີການສ້າງຄວາມຄືບໜ້າຢ່າງຫຼວງຫຼາຍໃນການຍົກສູງສຸຂະພາບແມ່ ແລະ ເດັກເກີດໃໝ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຕີລາຄາສູງຕໍ່ກັບການຮ່ວມມືຂອງບັນດາຄູ່ຮ່ວມພັດທະນາທຸກພາກສ່ວນ ໃນການຮັບປະກັນການເຂົ້າເຖິງການບໍລິການສຸຂະພາບທີ່ຈຳເປັນສຳລັບກຸ່ມທີ່ມີຄວາມສ່ຽງທີ່ສຸດ. ຊ່ວຍຮັບປະກັນຄຸນນະພາບ ແລະ ຜົນໄດ້ຮັບດ້ານສຸຂະພາບທີ່ດີແບບຍືນຍົງໃຫ້ແກ່ບັນດາແມ່, ເດັກເກີດໃໝ່, ເດັກນ້ອຍ, ໄວໜຸ່ມ, ເຊິ່ງເປັນວຽກງານທີ່ສຳຄັນ ແລະ ຫວັງວ່າຈະສາມາດຜັນຂະຫຍາຍການຮ່ວມມືຕໍ່ໄປ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງໃນປີ 2030. ຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ຈັດສຳມະນາວິທະຍາສາດແນວຄິດໄກສອນ ພົມວິຫານ ກ່ຽວກັບຂົງເຂດວຽກງານສາທາລະນະສຸກ. ການສຳມະນາວິທະຍາສາດແນວຄິດໄກສອນ ພົມວິຫານ ກ່ຽວກັບຂົງເຂດວຽກງານສາທາລະນະສຸກ ໄດ້ຈັດຂຶ້ນໃນມື້ວານນີ້ 30 ເມສາ 2025 ທີ່ມະຫາວິທະຍາໄລວິທະຍາສາດສຸຂະພາບ ໂດຍການເປັນປະທານຂອງທ່ານ ສົມສະຫວາດ ເລັ່ງສະຫວັດ ທີ່ປຶກສາສະພາທິດສະດີສູນກາງພັກ, ທີ່ປຶກສາຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ, ມີ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ມີຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສຳມະນາຄັ້ງນີ້ເພື່ອສືບຕໍ່ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການຄົ້ນຄວ້າແນວຄິດໄກສອນ ພົມວິຫານ, ທັງເປັນການສະເຫຼີມສະຫຼອງສາມວັນປະຫວັດສາດຂອງພັກຂອງຊາດ, ໂດຍສະເພາະວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ໂດຍມີການນຳສະເໜີຫົກຫົວຂໍ້ຄື ແນວຄິດໄກສອນ ພົມວິຫານ ກ່ຽວກັບຄວາມໝາຍສຳຄັນຂອງວຽກງານສາທາລະນະສຸກ, ແນວຄິດໄກສອນ ພົມວິຫານ ກ່ຽວກັບການຄຸ້ມຄອງຂະແໜງສາທາລະນະສຸກ, ແນວຄິດໄກສອນ ພົມວິຫານ ກ່ຽວກັບການກໍ່ສ້າງ ແລະ ການພັດທະນາບຸກຄະລາກອນສາທາລະນະສຸກ, ແນວຄິດໄກສອນ ພົມວິຫານ ຕໍ່ວຽກງານການກັນພະຍາດ ແລະ ສົ່ງເສີມສຸຂະພາບ, ແນວຄິດໄກສອນ ພົມວິຫານ ກ່ຽວກັບຄວາມໝາຍຄວາມສຳຄັນຂອງສຸຂະພາບແມ່ ແລະ ເດັກ ແລະ ແນວຄິດໄກສອນ ພົມວິຫານ ກ່ຽວກັບການແພດ ແລະ ການຢາພື້ນເມືອງລາວ. ເຊິ່ງໄດ້ຍົກໃຫ້ເຫັນເນື້ອໃນອັນອຸດົມສົມບູນຂອງແນວຄິດໄກສອນ ພົມວິຫານ ກ່ຽວກັບວຽກງານສາທາລະນະສຸກ, ການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນໃນແຕ່ລະບັນຫາ, ໄດ້ອະທິບາຍຢືນຢັນໃຫ້ເຫັນເຖິງແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ທີ່ສອດຫ້ອຍ ແລະ ຊີ້ນຳການເຄື່ອນໄຫວຕົວຈິງ, ພ້ອມທັງຍົກໃຫ້ເຫັນບົດບາດຄວາມສຳຄັນຂອງວຽກງານສາທາລະນະສຸກ ທີ່ໄດ້ປະກອບສ່ວນເຂົ້າໃນທຸກຂົງເຂດວຽກງານ ແລະ ທຸກຂົງເຂດວຽກງານຈະປະສົບຜົນສຳເລັດ ກໍລ້ວນແລ້ວແຕ່ແມ່ນຄົນເປັນຜູ້ສ້າງ ໃນການອອກແຮງຜະລິດທັງດ້ານຫົວຄິດປະດິດສ້າງ ແລະ ດ້ານກຳລັງແຮງງານ. ສະນັ້ນ, ການເອົາໃຈໃສ່ວຽກງານການດູແລສຸຂະພາບຂອງປະຊາຊົນ ເປັນຈຸດເລີ່ມຕົ້ນໃນການສ້າງສາ ແລະ ພັດທະນາປະເທດຊາດ. ພ້ອມນັ້ນ, ຍັງໄດ້ສັງເກດຕີລາຄາຜົນສຳເລັດ ຂໍ້ຄົງຄ້າງຈຳນວນໜຶ່ງ ບົນພື້ນຖານການໝູນໃຊ້ແນວຄິດໄກສອນ ພົມວິຫານ ໃນໄລຍະທີ່ຜ່ານມາ ແລະ ສະຫຼຸບໃຫ້ເຫັນບາງເນື້ອໃນຈິດໃຈ ຕໍ່ການເສີມຂະຫຍາຍແນວຄິດໄກສອນ ພົມວິຫານ ໃນຕໍ່ໜ້າ. ວັນກຳມະກອນສາກົນ ເປັນການສະເຫຼີມສະຫຼອງໄຊຊະນະການຕໍ່ສູ້ຂອງຜູ້ໃຊ້ແຮງງານໃນທົ່ວໂລກ ໃນການຮຽກຮ້ອງໃຫ້ນາຍທຶນຫຼຸດເວລາການເຮັດວຽກຈາກ 14 ຫາ 15 ຊົ່ວໂມງ ໃຫ້ເຫຼືອ 8 ຊົ່ວໂມງຕໍ່ມື້. ເຊິ່ງໃນປີ 2025 ນີ້ ນັບວ່າເປັນການສະເຫຼີມສະຫຼອງເພື່ອເປັນການລະນຶກເຖິງໄຊຊະນະຄັ້ງທຳອິດຂອງຊົນຊັ້ນກຳມະກອນໃນທົ່ວໂລກ. ຕິດຕາມໄດ້ຈາກລາຍງານພິເສດຕອນວັນກຳມະກອນສາກົນ. ການຕໍ່ສູ້ປົດປ່ອຍຕົນເອງອອກຈາກການກົດຂີ່ຂູດຮີດ ຫຼື ໃຫ້ຫຼຸດພົ້ນຈາກການເປັນແຮງງານແບບຂ້າທາດ ໄດ້ເກີດຂຶ້ນເປັນແຕ່ລະໄລຍະ, ຈົນຮອດຕອນທ້າຍຂອງສະຕະວັດທີ 18 ການເຄື່ອນໄຫວຕໍ່ສູ້ໃຫ້ຫຼຸດຊົ່ວໂມງການເຮັດວຽກລົງ ໄດ້ຂະຫຍາຍໄປເປັນວົງກວ້າງ ແລະ ແຜ່ລາມໄປໃນຫຼາຍປະເທດ, ທັງເອີຣົບ ແລະ ອາເມລິກາ, ອາເມລິກາໃຕ້, ຍີ່ປຸ່ນ ແລະ ອົດສະຕາລີ. ໃນນັ້ນ, ຢູ່ທີ່ປະເທດຣັດເຊຍກໍໄດ້ມີການນັດຢຸດງານຂອງຄົນງານໄລໄມໂຊສົບ. ໃນປະເທດຝຣັ່ງກໍມີການນັດຢຸດງານຂອງຄົນງານເໝືອງແຮ່ໃນປີ ຄ.ສ. 1882 ແລະ ມີການນັດຢຸດງານໃນອາເມລິກາຫຼາຍໆຄັ້ງໃນປີ ຄ.ສ. 1884 ຫາ 1886 ແລະ ໃນວັນທີ 1 ພຶດສະພາ ຄ.ສ. 1886 ໄດ້ມີການໂຮມຊຸມນຸມເດີນຂະບວນ ເພື່ອຮຽກຮ້ອງໃຫ້ນາຍທຶນຫຼຸດຊົ່ວໂມງເຮັດວຽກໃນການເຮັດວຽກລົງໃຫ້ເຫຼືອພຽງແຕ່ມື້ລະ 8 ຊົ່ວໂມງ, ເຊິ່ງມີຜູ້ໃຊ້ແຮງງານເຂົ້າຮ່ວມນັບແສນ, ແຕ່ກໍຖືກປາບປາມຢ່າງໜັກໜ່ວງ. ຂະບວນການກຳມະກອນຈາກບັນດາປະເທດຕ່າງໆ ໄດ້ເຄື່ອນໄຫວໃຫ້ຈັດປະຊຸມຂຶ້ນຄັ້ງທຳອິດໃນມື້ວັນທີ 14 ກໍລະກົດ ປີ ຄ.ສ. 1889 ມີ 20 ປະເທດເຂົ້າຮ່ວມ ພິຈາລະນາບັນຫາທີ່ເກີດຂຶ້ນກັບຜູ້ໃຊ້ແຮງງານ ເປັນຕົ້ນ ໃຫ້ຫຼຸດຊົ່ວໂມງເຮັດວຽກລົງຈາກມື້ລະ 15 ເຖິງ 16 ຊົ່ວໂມງ ມາເປັນມື້ລະ 8 ຊົ່ວໂມງ ເພື່ອໃຫ້ພວກແຮງງານໄດ້ມີເວລາພັກຜ່ອນ. ສອງ ພິຈາລະນາຄຸ້ມຄອງແຮງງານເດັກ ແລະ ແຮງງານແມ່ຍິງ ເຊິ່ງມີຊົ່ວໂມງການເຮັດວຽກຫຼາຍກວ່າຜູ້ຊາຍ ແຕ່ໄດ້ຄ່າຈ້າງຕ່ຳ. ສາມ ພິຈາລະນາສະຫວັດດີການໃນການເຮັດວຽກ ແລະ ປັບປຸງສະພາບແວດລ້ອມໃນການເຮັດວຽກ, ເຊິ່ງໝາຍເຖິງທີ່ພັກພາອາໄສ, ນ້ຳດື່ມສະອາດ, ແສງ, ສີ, ສຽງ ແລະ ສະຫວັດດີການອື່ນໆ. ສີ່ ພິຈາລະນາການຈ່າຍຄ່າແຮງງານທີ່ເປັນທຳ ໂດຍຄຳນຶງເຖິງຄ່າຄອງຊີບໃນເວລານັ້ນ. ຫ້າ ພິຈາລະນາກ່ຽວກັບສິດທິຕ່າງໆຂອງຜູ້ໃຊ້ແຮງງານ. ພ້ອມນັ້ນ, ທີ່ປະຊຸມຍັງໄດ້ມີມະຕິກຳນົດໃຫ້ວັນທີ 1 ພຶດສະພາຂອງທຸກໆປີເປັນວັນຢຸດງານ, ແຕ່ໃຫ້ຜູ້ໃຊ້ແຮງງານໄດ້ຮັບຄ່າຈ້າງປົກກະຕິ ແລະ ເປັນວັນເດີນຂະບວນ ສະແດງພະລັງຄວາມພ້ອມພຽງຂອງຊົນຊັ້ນກຳມະກອນໃນປະເທດຕ່າງໆໃນທົ່ວໂລກ. ຕໍ່ຂະບວນການຜູ້ໃຊ້ແຮງງານໃນປະເທດການາດາ, ອາເມລິກາ ແລະ ປະເທດຕ່າງໆໃນເອີຣົບ ໄດ້ພ້ອມໃຈກັນໂຮມຊຸມນຸມເດີນຂະບວນຮຽກຮ້ອງເພື່ອໃຫ້ມີການຢຸດຊົ່ວໂມງການເຮັດວຽກລົງ ໃນວັນທີ 1 ພຶດສະພາ ປີ ຄ.ສ. 1890. ໃນເວລານັ້ນ, ການນັດຢຸດງານຂອງຄົນງານໃນທຸກກິດຈະກຳອຸດສາຫະກຳໄດ້ຂະຫຍາຍກວ້າງໄປທົ່ວໂລກ ແລະ ຈາກການຕໍ່ສູ້ຢ່າງມີຈິດສຳນຶກທາງຊົນຊັ້ນ ເພື່ອປົດປ່ອຍຕົນເອງອອກຈາກການກົດຂີ່ຂູດຮີດຂອງພວກນາຍທຶນ, ເຮັດໃຫ້ລັດຖະບານປະເທດຕ່າງໆໃນທົ່ວໂລກຍອມຮັບ ແລະ ອອກກົດໝາຍປະກາດໃຊ້ລະບົບສາມແປດ ຄື ເຮັດວຽກມື້ລະ 8 ຊົ່ວໂມງ, ພັກຜ່ອນມື້ລະ 8 ຊົ່ວໂມງ ແລະ ສຶກສາຫາຄວາມຮູ້ມື້ລະ 8 ຊົ່ວໂມງ. ຊົນຊັ້ນກຳມາຊີບໃນທົ່ວໂລກຈຶ່ງໄດ້ຮ່ວມກັນກຳນົດເອົາວັນທີ 1 ພຶດສະພາ ປີ ຄ.ສ. 1890 ເປັນວັນກຳມະກອນສາກົນຄັ້ງທຳອິດຂອງຊົນຊັ້ນກຳມະກອນ ແລະ ມະຕິດັ່ງກ່າວກໍໄດ້ເລີ່ມປະຕິບັດນັບຕັ້ງແຕ່ວັນທີ 1 ພຶດສະພາ 1980 ຈົນມາເຖິງປັດຈຸບັນ. ຖືໄດ້ວ່າວັນດັ່ງກ່າວນີ້ເປັນວັນສຳຄັນຂອງຊົນຊັ້ນກຳມາຊີບໃນທົ່ວໂລກ ແລະ ໄດ້ຖືກຈາລຶກໄວ້ໃນໜ້າປະຫວັດສາດຂອງຊົນຊັ້ນກຳມາຊີບແຫ່ງໂລກ. ເປັນວັນທີ່ຜູ້ໃຊ້ແຮງງານໃນທົ່ວໂລກປົດແອກຄອບຄອງຈາກການກົດຂີ່ຂູດຮີດ, ໂດຍໃຫ້ເປັນວັນກຳມະກອນສາກົນ ເພື່ອລະນຶກເຖິງໄຊຊະນະຄັ້ງທຳອິດຂອງຊົນຊັ້ນກຳມາຊີບທົ່ວໂລກ. ໝົດເວລາສຳລັບການນຳສະເໜີຂ່າວພາກຄ່ຳປະຈຳວັນສຳລັບມື້ນີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.